ເພິ່ນເອີ້ນ ນັ້ນເອີ້ນວ່າບຸນອຸທິດ ຫຼືວ່າຊາປະນະກິດ ແລ້ວແຕ່ໃຜຊິຈາເວົ້າ. ຜູ້ລາງຄົນພັດວ່າບຸນແຈກເຂົ້າ ຜູ້ລາງຄົນພັດວ່າບຸນເກັບດູກ ຖືກໄປເໝິດທີ່ເພິ່ນເວົ້າ ບໍ່ຜິດພ້ຽນແຕ່ຢ່າງໃດ. ເພາະວ່າລວມແລ້ວໃຊ້ກະໄດ້ແກ່ບຸນອຸທິດ ແປວ່າການສົງເຄາະໃຫ້ແກ່ຕົວບຸກຄົນກະດັ່ງດຽວກັນສິ້ນ ຄືດັ່ງການກິນເຂົ້າຂອງຄົນເຮົາບໍ່ແຕກຕ່າງ. ການກິນເຂົ້າວ່ານັ້ນກະມີຊື່ມາກປະການ ເຊັ່ນລາຊາວ່ານັ້ນກະເອີ້ນວ່າຊົງສະເຫວີຍ ໃນວັງປະທານທ່ານພະສົງວ່າສັນເຂົ້າ ຄົນເຮົາເອີ້ນວ່າກິນ ພວກຍາຈົກຄົນໄຮ້ວ່າໄປຄົນລະທ່າ ພວກຕິດຄຸກເວົ້ານານາ ວ່າກັນໄປຕະຫຼອດສິ້ນ ນັ້ນລວມແລ້ວກະວ່າກິນ. ຢາກຂໍປະກາດຢູ່ນະຄອນເນາະ ອາຈານເພິ່ນວ່າ ເຂົ້າໃສ່ໃນບາດ ບຸນອຸທິດ ຊາປະນະກິດຕະຫຼອດສິ້ນ ແຈກເຂົ້າສົ່ງກຸສົນ ທັງສັດທາທັງຫຼາຍບໍ່ບຸນວາຍຄາວນີ້ ເຫດຜົນມີຮັບຮອງໄດ້ຈິງຈັງດອກເດີທ່ານ ອົງພະສາສະດາຈານຂອງພວກເຮົາເທດສະໄວ້ ດອກຈິງແທ້. ເຈົ້າແນ່ນອນລະນາ ສັດທາຢູ່ Et puis de l'argent dans le sac du vénérable. Merci beaucoup. ເອົາເຂົ້າ ນອນ ຄືວ່າຕັ້ງກ່ອນພຸ້ນ ພະຍາໃຫຍ່ພິມພິສານ ໄດ້ທຳທານນະມິດຍາດຜູ້ຕາຍໄປແລ້ວ ເນື່ອງຈາກໃນຄາວຄັ້ງນັ້ນ ຍາດພະອົງຜູ້ເປັນເປດມາສະແດງນິມິດໃຫ້ພະອົງທ່ານໄດ້ພົບເຫັນ ສຽງໂຫຍຫວນນັ້ນຕື່ນເຕັ້ນຫຼາຍຢ່າງຫຼາຍປະການ ພິມພິສານພະຍາເມືອງໄດ້ພົບຜ່ານເຈີພ້ອມ ຮອດ 7 ວັນ 7 ມື້ ກະຍັງເປັນດອກຄືເກົ່າ. ໂອ້ຍ ຊາວເສນາໃຫຍ່ນ້ອຍເຂົາກະຢ້ານດອກສັນຊາຍ ພະອົງເລີຍເລົ່າຍ້າຍສະເດັດສູ່ເວລຸວັນ ນະມັດສະການພະສັດທາສາສະດາອົງລາມ ນຳຄະດີໄປທູນໄຫວ້ພະສຳມາອົງປະເສີດ ເລົ່າໄປໝົດທຸກເລື່ອງ ບໍ່ມີຂໍ້ດອກເຊື່ອງບັງ ພະອົງຟັງແລ້ວແຍ້ມສະດວນໂດດໄຂຈາວ່າລູລາ ອົງບໍ່ຜິດ ຈົ່ງຄອຍຟັງສິຈາເວົ້າ ເຫດທັງຫຼາຍປາກົດຂຶ້ນປະຈັກຕາອົງພະບາດ ຫາກແມ່ນຍາດຂອງພະອົງຕັ້ງແຕ່ຄັ້ງກ່ອນພຸ້ນ ດຽວນີ້ຫາກທຸກທົນ ຕາຍເປັນສຳພະເວສີໜ້າທຸກລົ້ນ ຄອຍທ່ານສົ່ງຜົນພະລາ ຢ່າໂສກາໄປເລີຍ ໃຫ້ແຕ່ງທານອົງໄວ້ ພິມພິສານຈັດການໃຫ້ຕາມຄຳສອນຂອງພະບາດ ເປດມວນມິດຍາດພົ້ນ ພົ້ນຈາກທຸກເດືອດຮ້ອນ ສະເໝີໜ້າຄູ່ສູ່ຄົນ. ການທຳບຸນອຸທິດຈັ່ງມີມາຕັ້ງແຕ່ຕົ້ນ ເປັນພຸດທະປະເພນີ ມີຫຼັກຖານກະທຳມາ ຄັນຕໍ່ມາຮອດດຽວນີ້ ນະຫິ ລຸນຍັງ ວະ ໂສໂກ ວາ ຍະ ວັນຍາ ປະລິເທວະນາ ທຸກຂະ ໂທມະນັດສູປາຍາສາ ປີ ການທີ່ເຮົາຄະນິງດ້ວຍດ້ອມຄົນຜູ້ຕາຍຈາກ ຊິພາກັນຮ່ຳໄຫ້ ອັນນີ້ບໍ່ແມ່ນຂອງ ພາກັນທຳບຸນຫາ ສົ່ງພະລາໄປເຖິງກັນ ນັ້ນຄືສິ່ງຖືກຕ້ອງໃຫ້ເຫດຫຼາຍປະການ ຍາດຜູ້ຕາຍເປັນຜີມາຮັບຮອງເອົາເດີທ່ານ. ອະທາສິເມ ອາກາສິເມ ຍາຕິມິດຖາ ສະຂາຈະເມ ເປຕານັງ ທັກຂິນັງ ທັດສາ ນີ້ແມ່ນບົດບັນຫານໂພທິຍານ ກ່າວເວົ້າພະອົງເຈົ້າດອກແຕ່ງທານ ມີຢູ່ໃນເຈັດຕຳນານ ພາກຄາຖາວິທີ ຄວາມເປັນມາບຸນແຈກເຂົ້າ ຂໍເຊີນເຈົ້າໃຫ້ຈື່ເອົາ ນີ້ລະແມ່ນບ່ອນບັນປະຫວັດເລື່ອງຄວາມເປັນມາ ຝູງສັດທາທັງຫຼາຍໃຫ້ຮ່ຳຮ້ອນຈວນແຈ້ງ ຈານສຳລວຍອຳເພີແວງ ຫຼືວ່າໂລກາວີນ້ອຍ ຜູ້ຂຽນກ່ອນເຈົ້າຄອນງາ ອາດຕະມານັນທະນາກອນ ຍົກອອກມາເທດສະໜາອ່ານອ້າງ ຫວັງໃຫ້ທ່ານອ່ານວິຈານແດ່ເດີ ສັດທາໂຍມ ນ້ອມ ຄືວ່າຄັ້ງໜຶ່ງນັ້ນ ຍັງມີຜູ້ເກັ່ງກ້າ ປັນຍາເລີດສົດໃສ ນາມະກອນພະມາໄລ ບັນລຸທຳສາສະໜາ ບ່ອນພະອົງນິບພານແລ້ວ ເປັນຜູ້ມີຍານແກ້ວເດຊາຍຸດຍິ່ງ ຊາວລັງກາຊາຍຍິງທົ່ວປະເທດ ຄຽດແຄ້ນໄດ້ຍໍຍ້ອງເຈົ້າສາລື ຢູ່ມາມື້ໜຶ່ງນັ້ນ ອົງທ່ານອະລະຫັນ ເຂົ້າສູ່ປັດຖະວິຊານ ເຂົ້າສູ່ປັດຖະວິຍານ ແຊກກາງດົງພືນ ໄດ້ປາກົດຕົວຂຶ້ນຢູ່ໃນເມືອງຍົມມະໂລກ ໄປນະລົກ ໄຟນະລົກກະມອດໄໝ້ໝົດສິ້ນເຈົ້າຊົ່ວຄາວ. ພະມາໄລກະລີບຟ້າວເທດໂຜດສັດນະລົກ ບັນດາເກີດຄວາມສຸກຕັ້ງແຕ່ປາງຄາວນັ້ນ ເຂົາພາກັນໄປໄຫວ້ຂໍຟັງທຳນຳຄຸນທ່ານ ບາງຄົນຝາກຄຳເວົ້າອະລະຫັນ ໄປບອກຊຸມພີ່ນ້ອງທາງບ້ານແດ່ເດີ. ພະອົງຮັບປາກວ່າ ໃຫ້ອຸທິດກຸສົນຫາ ຊົງສະເດັດກັບຄືນມາ ມະນຸດຄົນລະບົນພື້ນ ເພິ່ນອາໄສຄຳເວົ້າຂອງພະຍາຍົມມະໂລກ ພ້ອມທັງສັດຊ້ຳເຊື້ອໄດ້ຈາເວົ້າເຈົ້າສັ່ງມາ ບອກແກ່ຍາດທຸກຖ້ວນໜ້າ ຜູ້ທີ່ຢູ່ໃນເມືອງຄົນ ໃຫ້ທຳບຸນອຸທິດສົ່ງເຂົ້າໃນຄາວນັ້ນ. ອົງພະອະລະຫັນສັດຜູ້ຕາຍໄປແລ້ວ ລົງອະບາຍເຜົາຈີ ເພາະບໍ່ຮູ້ທຳທັງສີ່ ຫຼືວ່າເທວະທູດເຈົ້າຖາມສໍ້ກະເລົ່າຄາ ທຳທັງສີ່ນັ້ນນາ ພະຍາໃຫຍ່ຍົມພິບານ ຖືເປັນການຕັດສິນພິພາກສາໃຫ້ຈຳໄວ້ ໃຜຊິໄປສະຫວັນ ຫຼືຊິລົງໄປໄໝ້ ວິນິດໄສຖ້ວນທີ ເທວະທູດທັງສີ່ ເກີດແກ່ເຈັບຕາຍກະບໍ່ຮູ້ ຈັບລົງໝໍ້ດອກແຜ່ນແດງ ສິນຫ້າຍັງແຫ້ງແລ້ງ ບໍ່ຮູ້ແຮງການຮັກສາ ຫ້າປະການມີມາ ບອກກະຕະເວທີແທ້ ສັດທາໂຍມຜູ້ກຳລັງຟັງເທດແດ່ ຮູ້ລະແມ່ນໍພໍ່ແມ່ ບໍ່ຕ້ອງບອກຮັກສາສິນ ຢູ່ບ່ອນບ້ານບໍ່ທັນລ່ວງ ແມ່ນສູ່ຄົນນານາ ສັດທາເອີ